ະບາຍດີທ່ານຜູ້ຊົມ, ວັນນີ້ເຮົາກໍມາວັດທາດອີງຮັງ ມາກາບມາໄຫວ້ເພິ່ນ. ອາຈານສຸພັນໄຊເພິ່ນຊິບໍລິຈາກສົມທົບທຶນບູລະນະປະຕິສັງຂອນກຸຕິໃໝ່ຫຼັງເກົ່າ. ຮະ ເດ້ຂ້ອຍ 10,000 ອ່ະ ຖ່າຍ ລາຍງານ ປໍຕິຕູ້ລະ. ຫຶ ບອກຊື່ແລ້ວລະ. ອາໂລ ອາ ກໍຕາມເຂົ້າມາເລື້ອຍໆ ການທຳບຸນທຳທານເດີ ກໍໄດ້ເດີ ໄດ້ມີນາງສຸພອນໄຊ ມາຈາກບ້ານດົງບັງ ເພິ່ນກໍໂມທະນາທານຕໍ່ຍອດບຸນເອົາໄວ້ຢູ່ 10,000 ກີບ. ສາທຸ ຂໍໃຫ້ເປັນສ່ວນບຸນມະຫາກຸສົນ ຜົນສິນຜົນທານເດີ ມາບັງເກີດເປັນບຸນ ຂໍໃຫ້ມີສົມບັດເຂົ້າຂອງເງິນທອງ ຈົນເຫຼືອກິນເຫຼືອໃຊ້ ເຫຼືອໄວ້ທຳບຸນທຳທານອີກຕໍ່ໄປເດີ. ໃຫ້ຢູ່ດີມີແຮງ ສຸກກາຍສຸກໃຈ ມີອາຍຸ ວັນນະ ສຸຂະ ພະລັງ ໃກ້ຊິຮອດແລ້ວ ເພິ່ນກະພະສົງສາມະເນນຢູ່ໃນນີ້ ອະນາໄມ ອະນາໄມ. ຕອນຕຸນເຫັນເຂົາເຈົ້າຖ່າຍຄລິບ ກໍຢາກຖ່າຍນຳ. ຖ່າຍແທ້ ເຮົາບໍ່ມີຄລິບລົງ. ໃຜຢາກຮ່ວມທຳບຸນກໍມາທຳບຸນເດີ. ໄດ້ມາ ມາກາບນີ້ ກາບນີ້ ຫີນອ່ານນີ້. ຮະ? ຫີນອ່ານນີ້. ຮະ? ຫີນອ່ານ ເອົາມາແຕ່ໜອງແຖວບ້ານເຮົາພຸ້ນເດ້. ຫີນ. ເອີ ຫີນອ່ານມ້າ. ຫີນກໍຢູ່ລຸ່ມນີ້ບໍ? ໜ້າ. ອໍ ນີ້ບໍ? ເອີ. ເອົາ ຄືບໍ່ມີຫຍັງ ບໍ່ແມ່ນບໍ່ເອົາຄື ນົບແລ້ວແຫຼະ ເປັນຫຍັງ? ຫີນອ່ານມ້າ ມາແຕ່ໜອງ ອັນ ໜອງອີ່ຫຍັງກໍ ຂ້ອຍບໍ່ຈື່. ຄຳດິບເດ້. ເພິ່ນເຂົ້າກ້ອງບໍ່ອາຍເດ້ເພິ່ນ. ຮະ? ເຂົ້າກ້ອງໄດ້ສະບາຍ ຄຸມື້ນີ້ບໍ່ໄດ້ອາຍຫຍັງ. ຜູ້ໃດຢາກມາຮ່ວມອະນຸໂມທະນາທຳບຸນ ເພິ່ນຊິປະຕິສັງຂອນ ບູລະນະປະຕິສັງຂອນອັນເກົ່າ ມີປັດຈຸປັດໄຈ ທ່ານໃດກໍມາໂມທະນານຳກັນ. ໂອ້ ທົວມາລະ. ກໍຊິມີທົວມາຈາກຕ່າງປະເທດ. ອ່ະ ໃຊ່ ມາຈາກປະເທດຕ່າງໆ. ອັນນີ້ແມ່ນຂະບວນມາຈາກຈີນຕິ ຂະບວນທົວ. ເພິ່ນກໍຊິມາໂກະກວາດມາໄຫວ້. ພະທາດອີງຮັງ. ພຣີເຊັນແດ່ ອາຈານສຸພັນໄຊ. ຫຶ? ຊຽມຊີກໍໄດ້ກັນທີສອງ ທ່ານຜູ້ຊົມເອີຍ. ກັນທີສອງ ຊື່ ກົກຮ້າຍປາຍດີເພິ່ນວ່າ ພະເວດທານມົງຄຸນ ສ້າງເຜືອກ ສ້າງໜຶ່ງເຊືອກໃຫ້ຊາວເມືອງຄະລິງ. ມື້ນີ້ກໍຊິ ຄົນມາກາບມາໄຫວ້ກໍຊິບໍ່ຫຼາຍປານໃດ ມັນບໍ່ແມ່ນວັນສິນວັນພອນເນາະ. ແລ້ວກໍບໍ່ແມ່ນວັນເສົາອາທິດເນາະ. ແລ້ວກໍບໍ່ແມ່ນວັນເສົາວັນອາທິດ ຖ້າເປັນວັນເສົາວັນອາທິດອາດຈະຫຼາຍກວ່ານີ້. ເພິ່ນກ່າວວ່າ ກົກຮ້າຍປາຍດີ ເພາະໄດ້ມີເວລາອັນຊອບ ໄດ້ປະກອບບວດສ້າງສົມພານ ໃຜໄດ້ທານບູຊາກັນນີ້ ບຸນໄດ້ຊີ້ໃຫ້ເຈົ້າເຫັນທາງ ໃຫ້ເຖິງປາງຄວາມສຸກພາຍຊ້ອຍ ບຸນຈະຊ່ອຍຕົນເຈົ້າພາຍຫຼັງ. ໂຊກເດ້ ພະສົງສາມະເນນເພິ່ນກໍຈະຕັດຫຍ້າແບບຊີ້ລະ ອະນາໄມ ກະກຽມ ກະກຽມໃສ່ງານບຸນ ນະມັດສະການ ນະມັດສະການພະທາດອີງຮັງ ໃນ ໃນຫຍັງ ເດືອນ ໃນເດືອນຫຍັງ ໃນ 15 ຄ່ຳ ໃນ ເພັງ 15 ຄ່ຳ ເດືອນໜຶ່ງ ຄ່ຳ ເດືອນໜຶ່ງ ເດືອນຈຽງເນາະ. ແມ່ນບໍ່ ເດືອນຈຽງ ເດືອນໜຶ່ງ ເດືອນຈຽງ ເດືອນນີ້ກໍແມ່ນແຫຼະ ເດືອນນີ້ກໍເດືອນສອງ ປຸກທົວ ເພິ່ນກໍຈະມາຈາກນານາປະເທດ ນານາປະເທດ ມີທັງຝຣັ່ງຍ້ອມຜົມສີແດງ ສີແດງ. ອັນນີ້ແຫຼະເພິ່ນກໍຍັງນຸ່ງສິ້ນເດ້ ເພິ່ນກໍນຸ່ງສິ້ນ ຖືວ່າເພິ່ນກໍມາກາບມາໄຫວ້ ຮັກສາວັດທະນະທຳຂອງລາວເຮົາ Culture ລາວ culture. ນີ້ຄືຊິແມ່ນໄກເນາະ ຜູ້ໃສ່ເສື້ອສີນ້ຳເງິນ ຫຼືວ່າສີຟ້ານະ ຖືວ່າຫຼາຍພໍສົມຄວນ. ຈົບຄລິບໄວ້ສ່ຳນີ້ເນາະທ່ານຜູ້ຊົມ. ຢ່າລືມກົດຕິດຕາມ ກົດໄລ້ ກົດແຊໃຫ້ ເປັນກຳລັງໃຈໃຫ້ ສອງຊ່ອງເດີ ທາງຊ່ອງ TNJ Channel ແລ້ວຕອນນີ້ ແລ້ວກະຕິດຕາມຊ່ອງ ຕາມທີ່ຊີວິດເຮົາພັກ ຊ່ອງຫຍັງ? ຊ່ອງເຈົ້າ ສຸດໃຈລູກສາວຫຼ້າອີ່ແມ່ ບໍ່ເຫັນ ຊ່ອງສຸດໃຈລູກສາວຫຼ້າອີ່ແມ່ ຫຼືວ່າຕາມຕິດຊີວິດຫໍພັກ ມັນກໍຈະເດ້ງຂຶ້ນມາເລີຍທ່ານຜູ້ຊົມເອີຍ. ກົດໄລ້ກົດແຊ ເປັນກຳລັງໃຈໃຫ້ ໃຫ້ມັນໄດ້ຮອດແສນຊັບ ແລ້ວເຮົາກໍຊິມາ ຕອນນີ້ຫາກໍໄດ້ 10 ຊັບ ຕອນນີ້ກໍໄດ້ 10 ຊັບ. ຂໍຄວາມເມດຕາກະລຸນານຳບັນດາທ່ານຜູ້ຊົມນີ້ແຫຼະ ກົດໄລ້ກົດແຊໃຫ້ແດ່ເດີ ຂອບອົກຂອບໃຈຫຼາຍໆ. ໂອກາດໜ້າໄປຖ່າຍບ່ອນໃໝ່ໃຫ້ເບິ່ງນະ ບາຍບາຍ.